adjective ຈະຜັນມາເປັນ adverb ໂດຍການຕື່ມ ly ຫຼື ly. ຍົກຕົວຢ່າງຄຳວ່າ near, near ແປວ່າໃກ້ ແລະ ເວລາເຮົາຕື່ມ ly ເຂົ້າໄປຈະເປັນ nearly, nearly ຢ່າງໃກ້. Slow, slow ຊ້າ. Slowly, slowly ຢ່າງຊ້າ. Quick, quick ໄວ. Quickly, quickly ຢ່າງໄວ. Loud, loud ນອງນັນ ຫຼືວ່າສຽງດັງເນາະ ເປັນ loudly, loudly ຢ່າງນອງນັນ. Sad ເສຍໃຈ ເປັນ sadly, sadly ຢ່າງເສຍໃຈ. ນ້ອງໆນັກຮຽນສາມາດກົດໄລ ກົດຕິດຕາມໄວ້ເດີ ແລ້ວຈະເອົາບົດຮຽນຕົວອື່ນມານຳສະເໜີຕື່ມ. Thank you.